ກົມອຸດສາຫະກຳ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດກອງປະຊຸມປຶກສາຫາລືວຽກງານຄຸ້ມຄອງເຄມີ ແລະ ຝຶກອົບຮົມການນຳໃຊ້ຖານຂໍ້ມູນເຄມີແຫ່ງຊາດ ໄດ້ຈັດຂຶ້ນໃນວັນທີ 5 ສິງຫາ 2024 ນີ້. ມີບັນດາກົມອຸດສາຫະກຳ, ກະຊວງອຸດສາຫະກຳ ແລະ ການຄ້າ, ສອງກອງບັນຊາການ ປກຊ-ປກສ, ພະແນກການກ່ຽວຂ້ອງແຂວງ ແລະ ເມືອງ, ບໍລິສັດ, ຜູ້ປະກອບການ. ກອງປະຊຸມຄັ້ງນີ້, ທ່ານ ພັນໄຊ ວິໄລສຸກ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ປະທານກອງປະຊຸມໄດ້ກ່າວວ່າ, ວຽກງານຄຸ້ມຄອງເຄມີເປັນວຽກງານໜຶ່ງທີ່ມີຄວາມສຳຄັນ, ຕິດພັນກັບຊີວິດການເປັນຢູ່ ແລະ ການພັດທະນາເສດຖະກິດສັງຄົມທີ່ບໍ່ສາມາດຕັດແຍກອອກໄດ້, ສະແດງອອກໃຫ້ເຫັນໃນທຸກໆວັນ. ພວກເຮົາຕ້ອງໄດ້ສຳຜັດກັບເຄມີ ເຊັ່ນ ຢາສະຜົມ, ສະບູຝຸ່ນ, ສະບູ, ຢາຂ້າຍຸງ, ເຄື່ອງສຳອາງ. ໃນການພັດທະນາເສດຖະກິດສັງຄົມ, ບໍ່ວ່າຈະເປັນໂຮງງານອຸດສາຫະກຳປຸງແຕ່ງ, ກະສິກຳ, ສາທາລະນະສຸກ, ບໍ່ແຮ່ ແລະ ຂະແໜງການອື່ນໆ ກໍລ້ວນແລ້ວແຕ່ມີການໃຊ້ເຄມີ. ລັດຖະບານຄຸ້ມຄອງວຽກງານເຄມີຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ ເປັນຜູ້ຮັບຜິດຊອບໂດຍກົງ, ເປັນເຈົ້າການສົມທົບກັບຂະແໜງການອື່ນໆ, ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອຮັບປະກັນໃຫ້ແກ່ການນຳເຂົ້າ, ເຄື່ອນຍ້າຍ, ຈຳໜ່າຍ, ເກັບຮັກສາຊີວິດ, ຊັບສິນ ແລະ ບຳບັດໃຫ້ຖືກຕ້ອງ, ສອດຄ່ອງກັບຫຼັກວິຊາການ ແລະ ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສຸຂະພາບ, ຊີວິດ, ຊັບສິນ, ສິ່ງແວດລ້ອມ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໃນກອງປະຊຸມຍັງໄດ້ລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງເຄມີ ແລະ ການນຳໃຊ້ເຄມີຢູ່ໃນເຂດຂອງຕົນ. ພາຍໃນແຂວງມີການນຳເຂົ້າ ແລະ ການນຳໃຊ້ເຄມີຢູ່ສາມຫົວໜ່ວຍ ທີ່ຖືທະບຽນບັນຊີເຄມີຖືກຕ້ອງ. ມີສອງບໍລິສັດທີ່ໄດ້ຮັບອະນຸຍາດຈາກກົມອຸດສາຫະກຳ, ກະຊວງອຸດສາຫະກຳ ແລະ ການຄ້າ, ຈາກສູນນຳເຂົ້າຈາກຕ່າງປະເທດ, ຈີນ, ສົ່ງຜ່ານ ແລະ ເປັນຕົວແທນຈຳໜ່າຍຂອງບໍລິສັດ ມີໜຶ່ງຮ້ານ. ຜູ້ທີ່ໄດ້ຮັບອະນຸຍາດຖືທະບຽນບັນຊີເຄມີ ບໍລິສັດແກ້ວມະນີວົງການຄ້າ ຈຳກັດຜູ້ດຽວ, ບໍລິສັດຫົວຂອງພັດທະນາກະສິກຳ ຂາອອກຂາເຂົ້າ ຈຳກັດຜູ້ດຽວ ແລະ ວິສາຫະກິດຊັບທະວີສ່ວນບຸກຄົນ. ບໍລິສັດນຳເຂົ້າຈາກຕ່າງປະເທດ, ຈີນ, ສົ່ງຜ່ານໄທ, ບໍລິສັດບໍ່ແກ້ວການຄ້າສາກົນຊີມັງ ຈຳກັດ, ບໍລິສັດຮຸ່ງອະລຸນການຄ້າຂາອອກຂາເຂົ້າ ແລະ ຂົນສົ່ງທາງບົກ ຈຳກັດຜູ້ດຽວ. ສອງບໍລິສັດນີ້ແມ່ນນຳເຂົ້າທາດແກັສອາຍກອນຈາກປະເທດຈີນ, ປະເທດໄທ, ຮ້ານຂາຍຕົວແທນຈຳໜ່າຍຮ້ານ ຈັນແກ້ວການຄ້າ ສຸລິຍະແສງ ເປັນຕົວແທນຈຳໜ່າຍທາດເຄມີ ອາຊິວຊູນຟູຣິກ 20%, ນ້ຳກັດຢອດຢາງພາລາ ໃຫ້ແກ່ບໍລິສັດ SS ພູນຊັບອິນເຕີ ຂາເຂົ້າຂາອອກ ຈຳກັດຜູ້ດຽວ. ປັດຈຸບັນຕົວແທນມີໜັງສືແຈ້ງຕອບໃຫ້ທາງຮ້ານໄປປະກອບເອກະສານຂໍຂຶ້ນທະບຽນບັນຊີເຄມີນຳກົມອຸດສາຫະກຳ ແລະ ເຜີຍແຜ່ກົດໝາຍວ່າດ້ວຍການຄຸ້ມຄອງເຄມີ ແລະ ນິຕິກຳລຸ່ມກົດໝາຍ, ກົດໝາຍວ່າດ້ວຍການຄຸ້ມຄອງເຄມີ, ຂໍ້ຕົກລົງວ່າດ້ວຍການເກັບຮັກສາເຄມີ, ຂໍ້ຕົກລົງວ່າດ້ວຍບັນຊີເຄມີອຸດສາຫະກຳ, ຂໍ້ຕົກລົງເຜີຍແຜ່ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງປະຕິບັດກົດໝາຍວ່າດ້ວຍການຄຸ້ມຄອງເຄມີ, ການນຳໃຊ້ຖານຂໍ້ມູນເຄມີແຫ່ງຊາດ. ພ້ອມນັ້ນ, ພາຍໃນກອງປະຊຸມຍັງໄດ້ຈັດຝຶກອົບຮົມການນຳໃຊ້ຖານຂໍ້ມູນເຄມີແຫ່ງຊາດໃຫ້ກັບພະນັກງານພະແນກອຸດສາຫະກຳ ແລະ ການຄ້າແຂວງ, ເມືອງ ແລະ ບັນດາຜູ້ປະກອບການໂຮງຈັກໂຮງງານອີກດ້ວຍ. ບັນດາມາດຕາທີ່ວ່າ